ຫ້ອງພະລາທິການກອງບັນຊາການທະຫານແຂວງອຸດົມໄຊ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມກົດລະບຽບຂອງກອງທັບປະຊາຊົນລາວ ໃນວັນທີ 14 ເດືອນກໍລະກົດນີ້ ໂດຍພາຍໃຕ້ການເປັນປະທານຂອງສະຫາຍພັນໂທ ແຂວງ ແຮງຈິດ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງພະລາທິການກອງບັນຊາການທະຫານແຂວງອຸດົມໄຊ, ມີຄະນະພັກຄະນະບັນຊາກົມກອງ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍພັນໂທ ແຂວງ ແຮງຈິດ ໄດ້ເຜີຍແຜ່ເຊື່ອມຊຶມກົດລະບຽບຂອງກອງທັບປະຊາຊົນລາວ, ເຊິ່ງປະກອບມີ 16 ພາກ, 299 ມາດຕາ. ຈຸດປະສົງແມ່ນເພື່ອແນໃສ່ເຮັດໃຫ້ພະນັກງານນັກຮົບໄດ້ຮັບຮູ້ເຊື່ອມຊຶມ ແລະ ເຂົ້າໃຈຕໍ່ຂໍ້ກຳນົດກົດລະບຽບຂອງກອງທັບປະຊາຊົນລາວ ເພື່ອພ້ອມກັນຕັ້ງໜ້າປັບປຸງ ແລະ ປະຕິບັດໃຫ້ຖືກຕ້ອງໃນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ເຂັ້ມງວດ, ມີສະຕິລະວັງຕົວ, ກຽມພ້ອມສູ້ຮົບຕະຫຼອດເວລາ, ຕັ້ງໜ້າປັບປຸງກອງທັບປະຊາຊົນລາວໃຫ້ມີຄວາມເຂັ້ມແຂງໜັກແໜ້ນ, ກາຍເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ ແລະ ມີບາດກ້າວຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.